ສະບາຍດີ, ຢູ່ໃນຄລິບນີ້ມາອັບເດດຕົວທີ່ເປັນໂທເກັນໃໝ່ ໂທເກັນຄໍຕົວນີ້ນະ. ຕົວນີ້ມີໂອກາດທີ່ຈະອອກສູ່ຕະຫຼາດນະ, ໃຫ້ທຸກຄົນມາກົດຟຣີນະ, ກົດຮັບຟຣີທຸກໆວິນາທີນະ. ໃຜທີ່ສົນໃຈຢາກຈະເຮັດໃຫ້ມັນໄດ້ແຮງຂຸດຫຼາຍໆແບບຂ້າພະເຈົ້າເນາະ, ເຮັດແບບນີ້ນະ, ກໍໃຫ້ໄປເບິ່ງຄລິບທີ່ສອນສະບັບລະອຽດເລີຍເດີ້. ແຕ່ຢູ່ໃນຄລິບນີ້ກໍຈະມາແນະນຳເພີ່ມເຕີມກ່ຽວກັບເລື່ອງຂອງການຊວນເພື່ອນເນາະ, ເພາະວ່າຄລິບກ່ອນຂ້າພະເຈົ້າລືມແນະນຳບ່ອນທີ່ຈະເອົາລິງໄປຊວນເພື່ອນນະ. ກໍກົດມາທີ່ຄຳວ່າ Invite Friend ເນາະ, ຕົວນີ້ລະ, ຄລິກເຂົ້າໄປແບບນີ້ ແລ້ວກໍຈະເດ້ງຂຶ້ນມາທາງເທເລແກຣມເລີຍເນາະ. ກໍໃຫ້ໄປບ່ອນໃດກໍໄດ້ ໄປຫາໃຜກໍໄດ້ເນາະ. ແລ້ວເຂົ້າໄປປຶບ ມັນກໍຈະເອົາລິງຂອງເຮົາອອກມາໂຊໄວ້ຢູ່ນີ້ເນາະ, ອອກມາໂຊແບບນີ້. ກໍຄ່ອຍກັອບປີ້ເນາະ, ຄ່ອຍມາກັອບປີ້ ຫຼືວ່າເລືອກທັງໝົດ ແລ້ວກໍກັອບປີ້ທັງໝົດເລີຍເນາະ, ແລ້ວຄ່ອຍໄປວາງໄປຊວນເພື່ອນນະ, ໄປຊວນເພື່ອນນະ. ເມື່ອເພື່ອນຜູ້ໃດຜູ້ໜຶ່ງກົດເຂົ້າມານະ, ຕົນເອງກໍຈະໄດ້ຮັບ 500 ຂຶ້ນເມືອນະ, ແລ້ວເພື່ອນທີ່ສະໝັກເຂົາກໍຈະໄດ້ຮັບ 500 ເໝືອນກັນນະ. ແຕ່ຂ້າພະເຈົ້າຈະໄດ້ 1000 ກວ່າ ເພາະວ່າຂ້າພະເຈົ້າອັບເກຣດເຂົ້າໄປແລ້ວນະ, ກໍເລີຍວ່າໄດ້ 1000 ກວ່າ. ໃຜທີ່ຢາກຈະໄດ້ 1000 ກວ່າແບບນີ້ ກໍມີແຕ່ອັບເກຣດເຂົ້າໄປນະ. ແຕ່ໃນການອັບເກຣດເຂົ້າໄປ ທຸກຄົນຕ້ອງເຊື່ອ ຫຼືວ່າຕ້ອງເຊື່ອໝັ້ນວ່າ ນີ້ ໂທເກັນຕົວນີ້ມັນຈະອອກສູ່ຕະຫຼາດ ຈຶ່ງຈະອັບເກຣດເຂົ້າໄປນະ. ນີ້ຄືຄວາມຕັດສິນໃຈຂອງແຕ່ລະຄົນ, ແຕ່ສຳລັບຂ້າພະເຈົ້າແລ້ວກໍຄິດວ່າໜ້າຈະອອກນະ. ທີ່ສຳຄັນຄືພວກເຮົາສາມາດໄປເບິ່ງໄດ້ນະ, ສາມາດໄປເບິ່ງໄດ້ທີ່ບັນຊີທວິດເຕີຂອງເຂົາ, ກໍກົດເຂົ້າໄປນະ. ຂ້າພະເຈົ້າຈະພາທຸກຄົນໄປເບິ່ງວ່າມີຄວາມໜ້າເຊື່ອຖືຈັ່ງໃດນະ, ເປັນຫຍັງຂ້າພະເຈົ້າຈຶ່ງອັບເກຣດນະ. ນີ້ຄືຕົວຂອງຄໍໂຟນນະ, ຄໍໂຟນ AI ນະ, ຄໍໂຟນ AI ນະ. ຕ້ອງມາກົດຕິດຕາມນະ, ກົດຕິດຕາມໄວ້ແຕ່ສະເພາະຕົວນີ້ແຫຼະນະ. ກົດຕິດຕາມໄວ້ ເພາະວ່າຄັນເຮົາບໍ່ກົດຕິດຕາມເນີ້ຍ ຈັກໜ້ອຍມັນອອກຕົວອື່ນອອກມາຫຼາຍ ເຮົາກໍບໍ່ແນ່ໃຈວ່າແມ່ນຕົວໃດແທ້ ມັນຈຶ່ງແມ່ນຕົວຂອງແທ້ເນາະ. ກໍມາແບບນີ້ ນີ້ ມີຜູ້ຄົນໃຊ້ງານຫຼາຍເລີຍນະ, ມີຜູ້ຄົນໃຊ້ງານຫຼາຍເລີຍ. ແຕ່ຈຸດດີຂອງມັນນະ, ຈຸດດີຂອງມັນກໍຄືມັນເປັນເຮັດວຽກຮ່ວມກັບຫຼຽນໄອສ໌ນະ, ຫຼຽນໄອສ໌ ກໍພວກເຮົາສາມາດໄປຄົ້ນຫາຫຼຽນໄອສ໌ກັນນະ. ໂອເຄ ຂ້າພະເຈົ້າຈະພາໄປຄົ້ນຫາຫຼຽນໄອສ໌ ເພື່ອຈະເບິ່ງວ່າມັນມີຄວາມສຳພັນອີ່ຫຍັງກັບຫຼຽນໄອສ໌ເນາະ. ຕົວນີ້ນະ, ຕົວນີ້ຄືຫຼຽນໄອສ໌ທີ່ເຂົາໃຫ້ລາງວັນອອກມານະ. ໄອສ໌ຕົວນີ້ກໍເປັນບັນຊີທວິດເຕີຂອງເຂົາເນາະ. ນີ້ກໍຈະເຫັນຊັດເຈນບ່ອນລິງຕົວນີ້ເນາະ, ແລ້ວກໍມີການຢືນຢັນເນາະ. ຂ້າພະເຈົ້າເຄີຍຕິດຕາມມາກ່ອນແລ້ວ, ມີຜູ້ຄົນຕິດຕາມຕົວນີ້ ໂປຣເຈັກນີ້ຢູ່ 2 ລ້ານກວ່າຄົນຢູ່ໃນທວິດເຕີເນາະ. ນີ້ເຂົາມີການປະກາດແຈ້ງມາເມື່ອວານເນາະ, ປະກາດແຈ້ງມາເມື່ອວານນະ, ທັງສອງໂທເກັນເລີຍນະ, ທັງສອງແອດຣອບໃໝ່ນະ, ກໍມີການປະກາດແຈ້ງມາທັງສອງແອດຣອບໃໝ່ນະ. ນີ້ ເຂົາກໍເປັນອີ່ຫຍັງບໍ່ຮູ້ກັບລະບົບຂອງເຂົາເນາະ, ແຕ່ວ່າເຂົາເຊື່ອມຕໍ່ກັບຕົວຫຼຽນໄອສ໌ຕົວນີ້ ແລ້ວກໍຫຼຽນໄອສ໌ຕົວນີ້ເນີ້ຍ ເຂົາມີການປະກາດແຈ້ງອອກມາໃຫ້ສະມາຊິກຫຼາຍຄົນ, ກໍເລີຍວ່າເຮັດໃຫ້ມີສະມາຊິກຫຼາຍຄົນໃຊ້ງານເນາະ. ນີ້ ໄອສ໌ກໍເປັນການປະກາດອອກມານະ, ອັນນີ້ເປັນການປະກາດອອກມານະ, ເປັນການປະກາດອອກມາ. ເຂົາປະກາດມາຕັ້ງແຕ່ 3 ມື້ກ່ອນລະນະ, ຕັ້ງແຕ່ 3 ມື້ກ່ອນລະ. ບ່ອນວ່າ ION ຕົວນີ້ ຂ້າພະເຈົ້າກໍບໍ່ແນ່ໃຈວ່າແມ່ນອີ່ຫຍັງເນາະ, ແມ່ນອີ່ຫຍັງຂອງມັນ. ແຕ່ວ່າຕົວນີ້ຂ້າພະເຈົ້າຄ່ອນຂ້າງເຊື່ອຖືເນາະ, ຄ່ອນຂ້າງເຊື່ອຖືວ່າມັນຈະເກີດຂຶ້ນເນາະ ກັບຕົວນີ້ເນາະ. ຕົວນີ້ກໍເປັນຕົວຂອງ Sunwaves ເນາະ, Sunwaves ເໝືອນກັນ. ຂ້າພະເຈົ້າຈະຖິ້ມລິງໄວ້ໃຕ້ຄລິບວິດີໂອເນາະ, ສາມາດເອົາໄປສະໝັກເລີຍນະ. ຄລິກເຂົ້າໄປແລ້ວກໍໄປສະໝັກນະ. ຕົວນີ້ກໍໃຊ້ງານຄ້າ ຄ້າຍກັນເລີຍເນາະ, ໂຕນີ້ຄ້າຍກັນເລີຍກັບໂຕທີ່ Call Phone ທີ່ເຮົາໃຊ້ງານຢູ່ເນາະ. ແຕ່ວ່າໂຕນີ້ເນຍ ມັນມີແອັບຕ່າງຫາກເນາະ, ມີແອັບຕ່າງຫາກຂອງມັນນະ. ຄືທຸກຄົນສາມາດໄປດາວໂຫຼດແອັບ. ຂ້າພະເຈົ້າຈະແນະນຳວ່າໄປເບິ່ງອັນໃດ, ເບິ່ງຈາກບ່ອນໃດເນາະ, ເພາະວ່າຂ້າພະເຈົ້າເຮັດຄລິບກ່ອນລະ ສຳລັບຕົວທີ່ເປັນ Sunweb ໂຕນີ້ເນາະ. ໂຕນີ້ກໍເຊື່ອມຕໍ່ກັບຫຼຽນ ICE ເໝືອນກັນເນາະ. ຫຼຽນ ICE ກໍຈະພາທຸກຄົນໄປເບິ່ງເນາະ ວ່າຫຼຽນ ICE ແມ່ນຈັ່ງໃດເນາະ. ກໍເຂົ້າມາທີ່ CoinMarketCap ເລີຍເນາະ, ເຂົ້າໄປເນຍ ໄປພິມເລີຍເນາະ, ເພາະວ່າຫຼຽນ ICE ໂຕນີ້ມັນອອກສູ່ຕະຫຼາດແລ້ວເດ້ເນາະ, ອອກສູ່ຕະຫຼາດແລ້ວເນາະ. ພິມວ່າ ICE ເນາະ, ນີ້ມັນຈະຢູ່ໃນອັນດັບທີ 700 ກວ່າເນາະ, ຢູ່ໃນອັນດັບທີ 700 ກວ່າ. ກໍຄລິກເຂົ້າໄປຂ້າງໃນເນາະ. ຕອນນີ້ລາຄາຂອງຫຼຽນໂຕນີ້ຄືຢູ່ທີ່ 0.02 ໂຕ 38 ເນາະ, 0.02 ໂຕ 38. ເພາະວ່າໂທເກັນ ຫຼືວ່າ Airdrop ທີ່ພວກເຮົາເຄລມຢູ່ຟຣີຕອນນີ້ເນຍ ເຊື່ອມຕໍ່ກັບຫຼຽນໂຕນີ້ເນາະ, ເຊື່ອມຕໍ່ກັບຫຼຽນໂຕນີ້ ເປັນລະບົບຂອງຫຼຽນໂຕນີ້ ເຮັດວຽກກ່ຽວກັບຫຼຽນໂຕນີ້ເນາະ. ຫຼຽນໂຕນີ້ມີຈຳນວນທັງໝົດຢູ່ທີ່ 21 ລ້ານຫຼຽນນະ, 21 ພັນລ້ານຫຼຽນນະ, 21 ບິລລຽນນະ, 21 ພັນລ້ານນະ, ພັນລ້ານນະ ຫຼືວ່າ 21 ຕື້ຫັ້ນລະນະ, 21 ຕື້. ຄັນບໍ່ແນ່ໃຈນະ, ຄັນຫາກວ່າບໍ່ແນ່ໃຈ ທຸກຄົນກໍສາມາດມາກົດທີ່ Twitter ນະ. ຄັນຖ້າວ່າເດ້ງຂຶ້ນໄປ ເດ້ງເຂົ້າໄປທີ່ໂຕທີ່ເຮົາຕິດຕາມຢູ່ເນາະ ກໍຖືວ່າແມ່ນເນາະ, ກໍຖືວ່າແມ່ນ. ຄັນບໍ່ເດ້ງເຂົ້າໄປໂຕທີ່ເຮົາຕິດຕາມ ມັນກໍຈະບໍ່ແມ່ນເນາະ. ນີ້ ຕອນນີ້ຄືຍັງບໍ່ໄດ້ເຂົ້າລະບົບນະ, ມັນກໍຈະບໍ່ຮູ້ວ່າເຮົາຕິດຕາມເນາະ. ແຕ່ຢ່າງໃດກໍຕາມ ເຮົາກໍເລື່ອນມາດ້ານລຸ່ມ, ເລື່ອນມາດ້ານລຸ່ມນີ້ ມັນກໍຈະມີການປະກາດແຈ້ງຢູ່ນີ້ນະ ວ່າມີການແຈກຈ່າຍສອງ Airdrop ໂຕນີ້ເຂົ້າມານະ. ເພາະວ່າເຂົາເຊື່ອມຕໍ່ກັບສອງໂຕນີ້ນະ, ນີ້ໆ ໂຕດຽວກັນນະ, ໂຕດຽວກັນ, ແຕ່ວ່າເຮົາຍັງບໍ່ເຂົ້າລະບົບຂອງບັນຊີ Twitter ຂອງເຮົາຊື່ໆນະ. ນີ້ ເຂົາກໍມີການປະກາດອອກມານະ, ປະກາດອອກມາ. ສະນັ້ນ ຂ້າພະເຈົ້າຈຶ່ງຄ່ອນຂ້າງເຊື່ອຖືວ່າ Airdrop ທີ່ພວກເຮົາກຳລັງເຄລມຢູ່ນະ, ກຳລັງ mining ຢູ່ ອາດຈະເກີດສູ່ຕະຫຼາດຈິງນະ. ພວກເຮົາມາເບິ່ງວ່າຫຼຽນ ICE ໂຕນີ້ເນຍ ມັນເຂົ້າຕະຫຼາດຫຼາຍສ່ຳໃດ, ກໍສາມາດມາເບິ່ງທີ່ຄຳວ່າຕະຫຼາດເນຍ. ນີ້ ມັນກໍເຂົ້າຫຼາຍຕະຫຼາດເລີຍນະ, ສາມາດໄປຊື້ຂາຍຢູ່ໃນຫຼາຍຕະຫຼາດເລີຍນະ. ນີ້ ເຂົ້າໄປຕະຫຼາດໃດມັນກໍມີນະ, ສາມາດໄປຊື້ຂາຍໄດ້ນະ. ຊື້ຢູ່ OKX, Pancake, Gate ນະ, HTX, KuCoin, MEXC, Bitget, BingX ຕ່າງໆນານາເນາະ, ສາມາດເຂົ້າໄປຊື້ໄດ້, ເອົາໄປຂາຍກໍໄດ້ເນາະ, ໃຜມີກໍສາມາດຂາຍໄດ້ເລີຍເນາະ ຫຼຽນ ICE ໂຕນີ້ເນາະ. ສະນັ້ນ ຂ້າພະເຈົ້າຄິດວ່າຫຼຽນທີ່ພວກເຮົາກຳລັງໃຊ້ງານຢູ່ຕອນນີ້ເນາະ, ຫຼຽນທີ່ພວກເຮົາກຳລັງໃຊ້ງານຢູ່ຕອນນີ້ ອາດມີໂອກາດທີ່ຈະໄດ້ອອກສູ່ຕະຫຼາດ ແລ້ວທຸກຄົນຈະໄດ້ໄປຂາຍເອົາເງິນເນາະ, ຈະໄດ້ຂາຍເອົາເງິນນະ. ຕອນນີ້ຂ້າພະເຈົ້າມີຢູ່ທີ່ 28,000 ເນາະ, 28,000. ຫາກວ່າອອກຕະຫຼາດມາລາຄາເທົ່າກັບຫຼຽນ ICE 0.004 ປະມານນີ້ນະເນາະ. ຄັນອອກມາລາຄາເທົ່າກັບ 0.004 ກໍເອົາມາຄູນກັນວ່າມັນຈະໄດ້ເທົ່າໃດເນາະ. ອັນນີ້ລອງຄຳນວນກັນເລ່ນໆເນາະ, ລອງຄຳນວນກັນເລ່ນໆເບິ່ງວ່າມັນຈະໄດ້ເທົ່າໃດເນາະ. 28,000 ເນາະ, 28,000 ຄູນກັບລາຄາ 0.004 0.03 ໂຕບໍ ຫຼືວ່າສອງໂຕ ບໍ່ແນ່ໃຈຕອນນີ້ເນາະ, ບໍ່ແນ່ໃຈບ່ອນນີ້. 0.02 ໂຕ ແລ້ວກໍ 38 ຫຼືວ່າ 4 ໂດຍປະມານນະ. ນີ້ພວກເຮົາກໍຈະໄດ້ຮັບຟຣີເລີຍ 112 ໂດລານະ, 112 ໂດລາ. ຄັນຖ້າວ່າເປັນ 0.03 ໂຕລະ ພວກເຮົາກໍຮັບໄປ 11 ໂດລາຟຣີນະ. ນີ້ຄືຂອງຟຣີນະ, ຢ້ຳເລີຍວ່າເປັນຂອງຟຣີ. ສະນັ້ນ ຂ້າພະເຈົ້າຈຶ່ງເອົາມາອັບເດດໃຫ້ທຸກຄົນນະ. ໂອເຄ, ຂ້າພະເຈົ້າຈະພາໄປເບິ່ງວ່າແຕ່ລະຄົນຢາກຈະເຮັດນີ້ນະ, ຄັນວ່າບໍ່ເຄີຍສະໝັກມາກ່ອນ ຈະເຮັດຈັ່ງໃດນະ. ກໍມາທີ່ຊ່ອງຂອງຂ້າພະເຈົ້າເລີຍເນາະ, ມາທີ່ຊ່ອງຂອງຂ້າພະເຈົ້າ ແລ້ວມາກົດຄຳວ່າວິດີໂອເນາະ, ກົດຄຳວ່າວິດີໂອເຂົ້າໄປ. ວິດີໂອເຂົ້າມາເນຍ ກໍມາເລື່ອນເບິ່ງເນາະ. ສຳລັບໃນຕົວຂອງ core ເນາະ AirDrop Core ນີ້ຄືສະບັບລະອຽດເນາະ. ໄປເບິ່ງຄລິບນີ້ເດີ ເບິ່ງຄລິບນີ້ຈົບກໍຈະເຂົ້າໃຈວ່າຈະເຮັດຈັ່ງໃດ ເຮັດຈັ່ງໃດເນາະ. ເຮັດໃຫ້ມັນໄດ້ຕາມອັນນີ້ແລ້ວກໍໂອເຄເນາະ. ບັດນີ້ຕົວຂອງ Sunweb ເນາະ Sunweb ຕົວນີ້ກໍມີນະ Sunweb ນີ້ກໍມີ ແຕ່ວ່າຕົວນີ້ມັນບໍ່ລະອຽດປານໃດນະ ເພາະວ່າເປັນການອັບເກຣດໃຫ້ຊື່ໆ ອັບເດດໃຫ້ຊື່ໆນະ. ຕົວທີ່ສອນລະອຽດກ່ອນໜ້ານັ້ນກໍມີແລ້ວນະ. ຕົວທີ່ສອນລະອຽດກ່ອນ ຫຼືວ່າວິທີການສະໝັກກໍຈະເປັນແນວນີ້ເນາະ. ນີ້ ຂ້າພະເຈົ້າບໍ່ໄດ້ເຮັດເປັນຄລິບຍາວໆເນາະ ບໍ່ເຮັດເປັນຄລິບຍາວ ແຕ່ວ່າເປັນສາມວິດີໂອນີ້ເນາະ. ເບິ່ງເບິດສາມວິດີໂອນີ້ຖືວ່າເຮັດໄດ້ເນາະ ຖືວ່າເຮັດໄດ້ເນາະ. ນີ້ຄືວິທີການສະໝັກວ່າເຮົາສະໝັກຈັ່ງໃດ ໄປດາວໂຫຼດແອັບມາຈັ່ງໃດ ເຊື່ອມຕໍ່ຈັ່ງໃດເນາະ. ນີ້ຄືວິທີເພີ່ມຫຼຽນເດ້ ເຮົາຈະເພີ່ມຈັ່ງໃດໃຫ້ມັນໄດ້ຫຼາຍເນາະ. ນີ້ຄືເຮົາຕ້ອງເຮັດແນວໃດ ມັນຈຶ່ງຈະໄດ້ທຸກມື້ ແຕ່ລະມື້ຄັນເຮົາບໍ່ເຂົ້າໄປເຮັດຈັ່ງໃດ ເງິນກໍຈະບໍ່ຂຶ້ນບໍ ຫຼືຈັ່ງໃດ ກໍເບິ່ງສາມຄລິບນີ້ແລ້ວກໍຈະເຂົ້າໃຈວິທີການໃຊ້ງານເນາະ. ໂອເຄ ສຳລັບຄລິບນີ້ມາອັບເດດສັ້ນໆ ຍາວໆ ແບບນີ້ໃຫ້ທຸກຄົນເນາະ. ຫວັງວ່າທຸກຄົນຈະໄດ້ຮັບຫຼຽນຟຣີ AirDrop ຟຣີ ຕອນໃດທີ່ຂ້າພະເຈົ້າຖອນອອກໄປເນາະ ທຸກຄົນຈະໄດ້ຖອນເໝືອນກັນນະ. ຄັນຖ້າວ່າບໍ່ໄດ້ຖອນ ກໍຖືວ່າເປັນຂອງຟຣີທີ່ບໍ່ມີປະໂຫຍດກໍແລ້ວກັນ. ຫາກວ່າໄດ້ຖອນກໍໄດ້ເງິນໄປຈ່າຍຄ່າເຕີມບັດກໍແລ້ວກັນນະ. ໂອເຄ ພົບກັນໃໝ່ໃນຄລິບຕໍ່ໆໄປ. ຢ່າລືມກົດຕິດຕາມດ້ວຍນະ.